ຈື່ມື້ລະຄຳ ຈຳມື້ລະປະໂຫຍກຂອງເຮົາມາຢູ່ກັນທີ່ EP 3 ກັນແລ້ວ. ເຊິ່ງມື້ນີ້ເຮົາຈະມາໃນໝວດຂອງເວລາ. 大家好，今天我们一起来学习关于时间的词语。 ເຊິ່ງເຮົາຈະມາໃນໝວດຄຳສັບກັນກ່ອນ. ເວລາ ພາສາຈີນເວົ້າວ່າ 时间，时间。 ໂມງ ພາສາຈີນເວົ້າວ່າ 点，点。 ນາທີ 分钟，分钟。 ເຄິ່ງ 半，半。 ຊົ່ວໂມງ 小时，小时。 ເຊິ່ງເຮົາຈະມາສ້າງປະໂຫຍກຕົວຢ່າງ. ສະບາຍດີ, ຕອນນີ້ເວລາຈັກໂມງແລ້ວ? 你好，现在几点了？ ຕອນນີ້ເວລາ 8 ໂມງຕົງ. 现在8点钟。 9 ໂມງຕົງ. 9点钟。 12 ໂມງຕົງ. 12点钟。 ຕອນນີ້ເວລາ 8 ໂມງ 15. 现在8点15分。 8 ໂມງ 20. 8点20分。 8 ໂມງ 45. 8点45分。 ຕອນນີ້ເວລາ 8 ໂມງ 30 ຫຼື 8 ໂມງເຄິ່ງ. 现在8点半，或者8点30分。 9 ໂມງ 30 ຫຼື 9 ໂມງເຄິ່ງ. 9点半，或者9点30分。 12 ໂມງ 30 ຫຼື 12 ໂມງເຄິ່ງ. 12点半，或者12点30分。 ຕອນນີ້ເວລາ 9 ໂມງ 50 ຫຼືວ່າ 10 ໂມງຍັງ 10 ນາທີ. 现在9点50分，或者差10分10点。 ສຳລັບນ້ອງໆຄົນໃດທີ່ສົນໃຈຢາກຮຽນພາສາຈີນ ກໍສາມາດລົງທະບຽນນຳພວກເຮົາໄດ້ ລາຄາພຽງແຕ່ 480,000 ກີບເທົ່ານັ້ນ, ເຊິ່ງມີທັງຫ້ອງລະດັບພື້ນຖານ ແລະ ຫ້ອງ HSK 2. 今天我们就学到这里吧。如果你们喜欢的话，请给我们点个赞，谢谢，再见，拜拜。